ຍິ້ມເດີ ອີນາງນ້ອຍຍິ້ມຢູ່. ເຈົ້າຊິໄປໃສ? ເຈົ້າຊິໄປໃສ? ອໍ ມາຮອດສວນລາວນີ້ຫວາ? ເຈົ້າ ເຈົ້າບໍ່ໄດ້ໄປສວນບໍ່ມື້ນີ້? ເປັນຕາຮັກເນາະ ລູກໃຜ? ໄປ ລູກນາງນັ້ນ ລູກສາວວຽງ. ໄດ້ຈັກປີລະເຈົ້າ? ໄດ້ຈັກປີລະ? 2 ປີ. ໂອ້ຍ ມັນບໍ່ຈັກນະ. ໂອ້ຍ ເປັນຕາຮັກເນາະ. ເອີ ບໍ່ຈັກນະເນາະ. ໄດ້ 2 ປີແລ້ວເພິ່ນວ່າ. ບັນຍາກາດຍາມເຊົ້າໆ ພີ່ນ້ອງ ຢູ່ທີ່ໝູ່ບ້ານເຜົ່າຕາໂອນເນາະ ປະເພນີແບບດັ້ງເດີມ. ອາກາດຍາມເຊົ້າໆ ອາກາດເລີ່ມໜາວພີ່ນ້ອງ. ສາວຕາໂອຍໜ້າຈະຕື່ນນອນແລ້ວພີ່ນ້ອງ. ສົງໄສຈະຕື່ນນອນແລ້ວ. ບັນຍາກາດ ອາກາດດີພີ່ນ້ອງ ຍາມເຊົ້າໆ. ນີ້ຈະເປັນໂຮງສີເຂົ້າຂອງພີ່ນ້ອງຊົນເຜົ່າຕາໂອຍເນາະ. ເບິດໝູ່ບ້ານນີ້ກໍຈະມີຢູ່ບ່ອນດຽວພີ່ນ້ອງ. ມາສີເຂົ້າແລ້ວກໍຕ້ອງເອົາຮຳເມືອນຳເພິ່ນວ່າ. ຄົນເຖົ້າແລ້ວກໍຍິ້ມເປື່ອຍໆຢູ່. ເຖົ້າແລ້ວກໍຍິ້ມເປື່ອຍໆຢູ່. ສີເຂົ້າແລ້ວກໍເອົາຮຳເມືອນຳ ເມືອນຳແລ້ວຄ່ອຍຈັ່ງສີ. ສີເຂົ້າສີ. ຢູ່ກັບນ້ອງຍົງພີ່ນ້ອງ ສາວຕາໂອຍ. ລອງກ້ອງໃໝ່ ປ່ຽນໜ້າມາກ່ອນ. ເຂົ້າແຕ່ເຊົ້າເນາະພີ່ນ້ອງ. ລອງກ້ອງໃໝ່ເບິ່ງ ແຈ້ງບໍ່? ນີ້ກໍຢູ່ທີ່ໃຈກາງໝູ່ບ້ານຂອງພີ່ນ້ອງຊົນເຜົ່າຕາໂອຍພີ່ນ້ອງ. ບ້ານແບບດັ້ງເດີມນະ ສວຍ ຊົງໄທຮະ. ບັນຍາກາດຍາມຊ່ວງເຊົ້າໆ ພີ່ນ້ອງ ບ້ານແສນມິດງຽບສະຫງົບດີ. ບັນຍາກາດຍາມເຊົ້າຢູ່ທີ່ໝູ່ບ້ານຊົນນະບົດ ຊົນເຜົ່າຕາໂອຍພີ່ນ້ອງ. ບັນຍາກາດໜາວໜາວພີ່ນ້ອງ. ບັນຍາກາດຊ່ວງເຊົ້າພີ່ນ້ອງ. ລົງກ້ອງຈັກບາດເດີ. ບ້ານໂບລານງາມເນາະ, ບ້ານແບບດັ້ງເດີມ. ແມ່ເຖົ້ານ້ອຍຂາຍເຄື່ອງກັບເຈົ້າ. ຂະໜົມເອລເຊບໍ່ມີ. ຂະໜົມເອລເຊ ຂະໜົມປັງຫັ້ນນະ ບໍ່ມີຫວາ? ບ້ານແບບດັ້ງເດີມນີ້ງາມເນາະພີ່ນ້ອງ, ສວຍດີເນາະ, ເຮັດເຮືອນໄມ້ແບບໂບຮານ ເຫັນບໍ່? ສະໄໝເກົ່າເຂົາເຈົ້າຈະເລື່ອຍໄມ້ເນາະ ແລ້ວກໍທາສີແກະສະຫຼັກເນາະ ງາມ. ເຮືອນໄມ້ຫາຊົມເບິ່ງໄດ້ຍາກໃນຊ່ວງນີ້, ຍາມນີ້ກໍຈະບໍ່ມີໃຫ້ເບິ່ງ. ບັນຍາກາດຊ່ວງຍາມເຊົ້າໆເນາະພີ່ນ້ອງເນາະ. ບ້ານທຸກຫຼັງງາມເນາະພີ່ນ້ອງ, ເປັນສະໄຕແບບໂບຮານ ແບບດັ້ງເດີມ. ໝູ່ບ້ານທີ່ແສນງຽບສະຫງົບ, ເຫັນແລ້ວກໍຄ້າຍເໝືອນພາກອີສານຂອງປະເທດໄທໃນສະໄໝເກົ່າ ຊ່ວງ 50-60 ປີຫຼັງເນາະພີ່ນ້ອງ. ເປັນຫຍັງຄົນຊົນນະບົດທາງຝັ່ງ ສປປ ລາວ ເຖິງວ່າງງານຫຼາຍພີ່ນ້ອງ, ໜີໄປທຳງານທີ່ຝັ່ງໄທກັນໝົດເນາະ, ເນື່ອງຈາກທາງຝັ່ງລາວບໍ່ມີວຽກເຮັດງານທຳ, ຢູ່ບ້ານກໍເຮັດແຕ່ຮົ້ວແຕ່ສວນເນາະ, ບໍ່ມີວຽກເຮັດງານທຳ, ຂາດວຽກເຮັດງານທຳຫຼາຍພີ່ນ້ອງ. ພາມາຊົມເຮືອນໄມ້ແບບດັ້ງເດີມ ປະເພນີຜີຊົນເຜົ່າຕາໂອຍ. ຄຳວ່າປະເພນີຜີ ຖືຜີກໍຖືແບບປະເພນີແບບດັ້ງເດີມ ທີ່ຕົກທອດສືບກັນມາແຕ່ເຊັ່ນປູ່ເຊັ່ນຍ່າຕາຍາຍ ທີ່ພວກເຂົາເຈົ້າຍັງຄົງດັ້ງເດີມ ວິຖີຊີວິດແບບດັ້ງເດີມ ແລະ ຍັງບໍ່ເຄີຍປ່ຽນແປງປະເພນີແບບໂບຮານເນາະ, ຍຶດຖືອາຊີບເກົ່າ ຫຼືວ່າປະເພນີເກົ່າ ແຕ່ສະໄໝເຊັ່ນພໍ່ແມ່ຕາຍາຍມາພີ່ນ້ອງ, ກໍຍັງຕົກສືບທອດມາເຊັ່ນລູກເຊັ່ນຫຼານ, ເຂົາເຈົ້າກໍຄ່ອຍຈາງໆອອກພີ່ນ້ອງ. ບັນຍາກາດຊ່ວງເຊົ້າເນາະ ຢູ່ທີ່ ດົມສະໄຕ ເມືອງບາຈຽງ ແຂວງຈຳປາສັກ ຝັ່ງ ສປປ ລາວເນາະ. ຄຳວ່າປະເພນີຜີກໍລະຫວ່າງຄູ່ບ່າວສາວເຜົ່າຕາໂອຍ ຄັນຜິດຮີດຜິດຄອງ ກໍຈະປັບໃໝກິນໝູງົວຄວາຍ, ຄັນໂທດເບົາຈະປັບໃໝກິນໝູ, ໂທດໜັກກໍປັບໃໝກິນງົວຄວາຍ. ອາກາດຍາມເຊົ້າເນາະ. ບັນຍາກາດຊ່ວງເຊົ້າ ຝ່າຍຊາຍຜິດຝ່າຍຍິງ ກໍຕ້ອງໄດ້ຖືກໂທດ ຫຼືວ່າຖືກປັບໃໝຈາກຝ່າຍຍິງເນາະ. ຝ່າຍຍິງກໍຈະປັບໃໝເອົາໝູ ເອົາງົວ ເອົາຄວາຍ ແລ້ວກໍໄດ້ເສຍເງິນ. ສຳລັບຈັບໄມ້ ຈັບມື ຖືກແຂນ ຫຼືວ່າຫອມແກ້ມ ຖືວ່າໂທດເບົາ ຕ້ອງປັບໃໝກິນໝູ ກິນງົວ ກິນຄວາຍ. ຄັນໄດ້ນອນນຳກັນ ຝ່າຍຍິງເສຍຄວາມບໍລິສຸດໃຫ້ຝ່າຍຊາຍ ກໍຕ້ອງໄດ້ປັບໃໝເອົາງົວຄວາຍ ແລະ ປັບໃໝເອົາເງິນເນາະ. ແຕ່ວ່າຝ່າຍຊາຍບໍ່ຍອມເອົາ ກໍຈຳເປັນຕ້ອງໄດ້ເສຍຄວາມບໍລິສຸດໄປ. ຊົນເຜົ່າຕາໂອຍນີ້ກໍສ່ວນຫຼາຍສາວ ນັບແຕ່ເກີດມາຈົນເຖິງອາຍຸ 20 ປີ ຍັງບໍ່ໄດ້ເສຍຄວາມບໍລິສຸດນະພີ່ນ້ອງ. ຄັນເສຍຄວາມບໍລິສຸດໄປແລ້ວກໍຖືວ່າໄດ້ເອົາຜົວເລີຍເນາະ. ເຂົາເຈົ້າຕ້ອງຮູ້ເນາະ ບ້ານທາງເມືອງເຂົາເຈົ້າຕ້ອງຮູ້ວ່າສາວຕ້ອງເສຍຄວາມບໍລິສຸດແລ້ວເນາະ. ເພາະວ່າຄັນໄດ້ນອນຝ່າຍຊາຍ ຄັນບໍ່ບອກພໍ່ບອກແມ່ ກໍຈະມີໄພເຮືອນໄພຊານ ຄອບຄົວອາດເຈັບເປັນລົ້ມຕາຍ ເປັນໄຂ້ເປັນໜາວ ເຖິງແກ່ຄວາມຕາຍເນາະ. ເພາະວ່າໄປເບິ່ງຍາມ ຫຼືວ່າໄປເບິ່ງນຳໝໍຜີ ກໍຈະອອກນຳໝໍຜີວ່າ ຝ່າຍຍິງໄດ້ໄປນອນນຳຝ່າຍຊາຍແລ້ວ ຕ້ອງໄດ້ບອກເນາະ ອອກປາກເອງ. ນີ້ແຫຼະວິຖີຊີວິດຄວາມລຸ້ນເກົ່າລຸ້ນຫຼັງທີ່ຖືສືບທອດກັນມາເນາະ. ແຕ່ວ່າປັດຈຸບັນນີ້ ຄົນປັດຈຸບັນ ຄົນສະໄໝນີ້ ເຂົາຈະເອີ້ນວ່າງົມງວາຍ ປະເພນີທີ່ງົມງວາຍ ແລະ ປະເພນີທີ່ຍັງຕົກສືບທອດ ທີ່ຍັງຖິ້ມບໍ່ໄດ້ພີ່ນ້ອງ. ບັນຍາກາດຊ່ວງເຊົ້າພີ່ນ້ອງ ວັນນີ້ອາກາດກໍເລີ່ມໜາວໆ ພີ່ນ້ອງ ມັນຮ້ອນເດ້ ຊ່ວງສົງການເນາະ ປີນີ້ກໍຈະຮອດສົງການ. ບັນຍາກາດຍາມເຊົ້າຢູ່ທີ່ໝູ່ບ້ານແບບໂບລານ ໂບລານສະໄຕໂບລານພີ່ນ້ອງ. ບັນຍາກາດຍາມເຊົ້າ ເຮືອນຫຼັງນີ້ສວຍເນາະ ພີ່ນ້ອງ ງາມ. ຫຼັງນີ້ສວຍງາມດີພີ່ນ້ອງ. ອາກາດຍາມເຊົ້າມິດງຽບສະຫງົບສະຫງັດດີພີ່ນ້ອງ ຢູ່ທີ່ບ້ານລົມສັກໃຕ້ເນາະ ເມືອງບາຈຽງ ແຂວງຈຳປາສັກ ຝັ່ງ ສປປ ລາວໃຕ້. ອາກາດເລີ່ມໜາວໆ ພີ່ນ້ອງ ສ່ວນຫຼາຍພາຍຸກໍຈະເຂົ້າມາຈາກ ສສ ຫວຽດນາມ ຫຼືວ່າມາຈາກໄທເນາະ ເຮັດໃຫ້ທາງຝັ່ງມຽນມາ ຊ່ວງນີ້ກໍແຜ່ນດິນໄຫວ ກັບຝັ່ງໄທກໍແຜ່ນດິນໄຫວເນາະພີ່ນ້ອງ. ກັບທັກທາຍສະບາຍດີພີ່ນ້ອງ FC ແຟນຄລັບ ຈາກຝັ່ງລາວຝັ່ງໄທເນາະພີ່ນ້ອງ. ວັນນີ້ພາມາຊົມວິຖີຊີວິດເຂດຊົນນະບົດທີ່ລາວໃຕ້ ໝູ່ບ້ານເຂດຊົນນະບົດ ປະເພນີຊົນເຜົ່າໂອຍ ທີ່ຖືປະເພນີຜີພີ່ນ້ອງ. ບັນຍາກາດເຊົ້າໆ ທີ່ໝູ່ບ້ານລົມສັກໃຕ້ ເມືອງບາຈຽງ ແຂວງຈຳປາສັກພີ່ນ້ອງ. ເປັນໝູ່ບ້ານຊົນເຜົ່າຕາໂອຍທີ່ຖືປະເພນີຜີ ບ້ານໄມ້ຊົງເຮືອນໄທແບບດັ້ງເດີມແຕ່ສະໄໝເກົ່າ ແຕ່ສະໄໝຍຸກດຳບັນ ແຕ່ສະໄໝເກົ່າເນາະ ສະໄໝເກົ່າໄມ້ບໍ່ອຶດເນາະພີ່ນ້ອງ ຫາເລື່ອຍໄດ້ງ່າຍຕາມປ່າຕາມດົງ ຕົກມາປັດຈຸບັນນີ້ກໍຢາກເບິດແລ້ວພີ່ນ້ອງ ໄມ້ເນາະ ກໍບໍ່ຢາກມີແລ້ວ ກໍຫາຊົມໄດ້ຍາກ ເຮືອນແບບບູຮານແບບດັ້ງເດີມ ຕົກມາປັດຈຸບັນນີ້ພີ່ນ້ອງເນາະ.